າມາເບິ່ງຈາກໃນບົດເລກ ແມ່ນຕ້ອງການຊອກຫາຄວາມຕ້ານລະຫວ່າງ A ໄປ B ໝາຍຄວາມວ່າຕ້ອງການຄວາມຕ້ານລະຫວ່າງຈຸດ A ນີ້ ໄປຈົນຮອດຈຸດ B ນີ້ແຫຼະ. ສະນັ້ນເຮົາຕ້ອງມາວິເຄາະເປັນຈຸດເອົາ. ໂອເຄ ເຮົາມາສຶກສາຕົວນີ້ນະ ດຽວອາຈານເອົາຕົວນີ້ລົງກ່ອນ. ໂອເຄ ແລ້ວພວກນ້ອງມາເບິ່ງຕົວນີ້ນະ ເຮົາມາສຶກສາຈຸດ A ນີ້ ຕົວນີ້ເລີ່ມຈາກນະ A ໄປ C A ໄປ C ນະ ຕົວນີ້ A ໄປ C ຕົວນີ້ ນີ້ເຮົາແປງຂຶ້ນໄປ ຫາຈຸດ C ຈຸດນີ້ແມ່ນຈຸດ A ແລະ ແມ່ນຈຸດ C ແລະ ເຮົາມາເບິ່ງຕົວນີ້ຕໍ່ຂະໜານນະ ຕົວນີ້ມີ 5 ກັບ 1 ອັນນີ້ມັນຈະຕໍ່ລຽນ ສະນັ້ນເຮົາຈະໄດ້ຕົວນີ້ກາຍເປັນ 6 ແມ່ນບໍ່? ໝາຍຄວາມວ່າຕົວນີ້ເຮົາຈະແຕ້ມມັນຕໍ່ລຽນ ແລະ ນີ້ຕໍ່ຂະໜານກັບຕົວນີ້ ຈະໄດ້ວ່າຕົວນີ້ເປັນ 6 ສະນັ້ນເທິງຂຶ້ນໄປ ຈະແມ່ນ 6 ໂອມ ອັນນີ້ແມ່ນ 3 ໂອມ. ໂອເຄ ດຽວຈະລຽນຕົວນີ້ລົງກ່ອນ ແລ້ວນ້ອງມາສັງເກດຕົວນີ້ ເຮົາກໍຊິສຶກສາຈຸດນີ້ ຊິໄປຫາຈຸດ D ກ່ອນ ເຮົາຕ້ອງແຕ້ມເປັນຊັ້ນສີ່. ອັນນີ້ເຮົາໝາຍເຖິງຈຸດ D ຊິໄປຫາ D ແມ່ນ 4 ໂອມ ອັນໝາຍໃສ່ ແລ້ວກໍມາເບິ່ງຕໍ່ ຈຸດນີ້ຊິໄປຫາ E E ແມ່ນຕົວດ້ານເທິງນະ. ໂອເຄ ພວກນ້ອງມາໝາຍໃສ່ ນີ້ກໍຊິຂຶ້ນໄປດ້ານເທິງຕົວນີ້ຕໍ່ ໃສ່ປະມານນີ້ ຈຸດ E ຕົວນີ້ກໍຊິລົງມາ. ໂອເຄ ເອົາວິງໃສ່ປິດໃໝ່ກ່ອນກໍໄດ້ ດຽວອາຈານສະເຫຼີຍໃຫ້ພວກນ້ອງທີ່ມາຈັດຂຶ້ນ. ໂອເຄ ເຮົາສັງເກດວ່ານີ້ເປັນ E ນີ້ນະ ແລ້ວເຮົາຈະມາໃສ່ຕົວນີ້ມາ ໄປອີກເຄື່ອງຕ້ານໜຶ່ງ ກໍຊິລົງມາໃສ່ຕົວນີ້ຄືກັນ. ດຽວຈະແປງນີ້ໃຫ້ລົງມາເສຍ ໃສ່ຕຳແໜ່ງນີ້ເລີຍ. ໂອເຄ ນີ້ແມ່ນເຄື່ອງຕ້ານ ມາເບິ່ງຄ່າຂອງມັນ 6 ໂອມ ແລະ 3 ໂອມ. ອັນນີ້ 4 ກັບ 2 ມັນຈະຕໍ່ລຽນກັນ ສະແດງເປັນ 6 ແມ່ນບໍ່? ຕົວນີ້ແມ່ນປະກອບກັບ 3 ໂອເຄ ເອົາມາຂຽນໃສ່ ເປັນ 3 ໂອມ. ອັນນີ້ຕໍ່ລຽນກັນ ໄດ້ຜົນລວມເທົ່າກັບ 6 ຄືກັນ. ໂອເຄ ມາຕໍ່ໃສ່ຈຸດ B ຕົວນີ້ເປັນ 6 ໂອມ ໃຫ້ໃສ່ນະ. ຕໍ່ໄປເຮົາສັງເກດວ່າຕົວນີ້ແມ່ນ 6 ໂອມນະ ແຕ່ພວກນ້ອງເອົາຕົວທາງນອກ ກໍຄືເຮົາຊິເອົາຕົວນີ້ 1 ກັບ 2 ນີ້ ຕໍ່ລຽນກັນຈະໄດ້ 3 ນະ. ຄັນເຮົາເອົາ 3 ຕໍ່ລຽນ ປະກອບໜ້າກັບ 6 ມັນຈະຕໍ່ໃສ່ຕົງນີ້. ໂອເຄ ເຮົາໃສ່ໃສ່ນີ້ໄດ້ ຈະແປງກັບ ອັນນີ້ແມ່ນ 3 ໂອມ. ຕໍ່ໄປພວກນ້ອງມາສັງເກດຈາກອັນນັ້ນ D ໄປ B ໝາຍຄວາມວ່າເຮົາສັງເກດວ່າຕົວນີ້ 3 ແລະ 3 ເອົາລຽນກັນ ອັນນັ້ນ ສະແດງຕົວນີ້ເຮົາຊິໄດ້ 6 ໂອມ. ໂອເຄ ອາຈານຂຽນໃສ່ຕົວນີ້ມາແລ້ວ. ໂອເຄ ຕໍ່ຕົວນີ້ ຫຼັງຈາກນັ້ນແມ່ນຕົວນີ້ຈະໄດ້ເປັນ 6 ໂອມນີ້. ໂອເຄ ໃສ່ນີ້ເປັນ ໂອເຄ ພັກແປັບໜຶ່ງນະ. ອັນນີ້ເຮົາຈະມີເປັນຈຸດ B ອັນນີ້ເປັນ 6 ໂອມ ສ່ວນຕົວນີ້ເປັນ 3 ໂອມ. ໂອເຄ ເວັ້ນໃສ່ອອກ 6.4 ເອົາເປັນປະກອບວ່າຈະອອກເທົ່າໃດ. ຄາວນີ້ເຮົາມາເຊັກຕໍ່ໄປ ຕົວນີ້ຈາກວົງຈອນນີ້ ນ້ອງສາມາດເອົາຕົວນີ້ຕໍ່ຂະໜານກັນ 1 ກັບ 3 ນີ້ຕໍ່ຂ້າງຫຼັງ ເບິ່ງຕົວນີ້ນະ ອາຈານຂຽນວ່າ R ຂອງ A ໄປ C ອັນນີ້ພວກເຮົາສາມາດຂຽນວ່າ 1 ສ່ວນ 6 ບວກໃຫ້ກັບ 1 ສ່ວນ 3 ໄດ້ວ່າ ນີ້ 6 ເຮົາສາມາດເອົາໄປ 1 ສ່ວນ 6 ນີ້ເປັນ 1 ລົບ 2 ສະແດງວ່າ R ຂອງ AC ຈະແມ່ນເທົ່າກັບອັນນັ້ນ 2 ໂອມ ສະແດງເຮົາແຕ້ມນີ້ໄປ ຈຸດ A ໄປ C ຈະໄດ້ນີ້ເປັນ 2 ໄປ ຈະໄດ້ນີ້ເປັນ 2 ໂອມ. ຕໍ່ໄປພວກນ້ອງສັງເກດ ຈຸດ C ໄປ E ນະ C ໄປ E ນະ ເຮົາສັງເກດຈະເປັນລະຫວ່າງອັນນັ້ນ 6 ກັບ 2 6 ກັບ 3 ຄືເກົ່າ ເຫັນບໍ່? ກໍຄືພວກນ້ອງສັງເກດຕົວນີ້ນະ ຕົວນີ້ກໍ 6 ກັບ 3 ໝາຍຄວາມວ່າພວກນ້ອງຂຽນ ເຮົາຈະເອົາແລະມາເປັນ 2 ຄືເກົ່າ ເປັນຈຸດອື່ນ. ແລ້ວເຮົາມາສັງເກດຈຸດ C ໄປ D ອັນນີ້ຈະເປັນ 4 ໂອມຄືເກົ່າ. ອັນນີ້ E ໄປຫາຈຸດ D E ໄປຫາຈຸດ D ເຮົາສັງເກດນີ້ກໍຊິເປັນ 6 ກັບ 3 ຄືເກົ່າ 6 ກັບ 3 ຖ້າເຮົາເອົາມາຕໍ່ຂະໜານກັນ ກໍຊິໄດ້ເປັນ 2 ຄືເກົ່າ. ສະນັ້ນອາຈານໄດ້ຕົວນີ້ໄປ ເອົາມາໃສ່ນີ້ລະ. ໂອເຄ ຕົວນີ້ເປັນຈຸດ D ນີ້ເປັນ 2 ໂອມ ແລະ ພວກນ້ອງສັງເກດຄູ່ນີ້ກໍເປັນ 6 ກັບ 3 ລະ ສະແດງວ່າກໍເທົ່າກັບ 2 ຄືກັນ. ເຮົາກໍໃສ່ລົງມາ ໂອເຄ ລົງມາເປັນ 2 ໂອມ. ຫຼັງຈາກນັ້ນພວກນ້ອງຊິມາໄລ່ ອັນນີ້ເຮົາຈະຂຽນໃສ່ນີ້ນະ ອາຈານເອົານີ້ໄປ ຂຽນ A ຄືເກົ່າ ໃສ່ຂຶ້ນ ອັນນີ້ເປັນ 2 ໂອມນະ 2 ໂອມຕົວນີ້ ນີ້ເປັນ C ໂອເຄ ແລ້ວພວກນ້ອງໃສ່ຈາກ C ໄປ D ຈາກນີ້ ຕົວນີ້ເຮົາຈະໄດ້ເປັນ 4 ໂອມ. ແລ້ວເຮົາສັງເກດຕົວດ້ານເທິງ ຕົວດ້ານເທິງນີ້ ຈະເອົາລູກສອນນີ້ນະ ດ້ານເທິງນີ້ແມ່ນ ມັນຈະຕໍ່ລຽນກັນແມ່ນບໍ່? ສະແດງວ່າຕົວນີ້ເຮົາຈະໄດ້ 4 ໂອມຄືກັນ. ອາຈານກໍຊິຂຽນຕົວນີ້ຂຶ້ນມານະ ອາຈານຂຽນຕົວນີ້ຂຶ້ນມາ ເຮົາຈະໄດ້ເປັນ 4 ເຮົາຈະໃສ່ເສັ້ນນີ້ມາ ໂອເຄ ຕໍ່ຂະໜານກັນ ຕໍ່ໃສ່ຕົວນີ້ 4 ໂອມ ແລ້ວຈຶ່ງມາຕໍ່ໃສ່ຕົວດ້ານນອກ ອັນນີ້ກາຍເປັນ 2 ໂອມ. ໂອເຄ ເຮົາຈະໄດ້ຕົວນີ້ລະ ອັນນີ້ແມ່ນຈຸດ B. ຫຼັງຈາກນັ້ນພວກນ້ອງມາສັງເກດ ຕົວນີ້ອາຈານຂຽນໃສ່ທາງຊ້າຍມືນີ້ນະ ເຮົາຂຽນ A ອັນນີ້ຂຶ້ນໄປກໍ 2 ຄືເກົ່າ ຂຶ້ນໄປ ອັນນີ້ກໍ 2 ໂອມ. ອັນນີ້ເຮົາຈະໄດ້ເປັນສອງອັນຕໍ່ລຽນອອກມາ ຕໍ່ຂະໜານກັນ 4 ກັບ 4 ຕໍ່ຂະໜານກັນ ເຮົາກໍຊິໄດ້ 2 ເລີຍຫັ້ນນະ. ເພາະວ່າພວກນ້ອງມາສັງເກດນີ້ 4 ກັບ 4 ເຮົາຈະໄດ້ໃນສ່ວນ R ຂອງ C ໄປ D ນີ້ ກໍເປັນ 1 ສ່ວນ 4 ຄູນໃຫ້ກັບ 1 ສ່ວນ 4 ສະແດງວ່ານີ້ເຮົາໄດ້ເປັນ 2 ສ່ວນ 4 ຈະໄດ້ R ຂອງ CD ເທົ່າກັບ 2 ໂອມຄືເກົ່າ. ໂອເຄ ແລ້ວພວກນ້ອງມາໄລ່ຕົວນີ້ ເຮົາຈະຂຽນໄປ 2 ໂອມ ຕົວນີ້ກໍຈຸດ D ແລ້ວຕໍ່ມາສາຍຕົວນີ້ລົງລຸ່ມ ອັນນີ້ເຮົາກໍຊິໄດ້ເປັນຈຸດ B. ແລ້ວພວກນ້ອງມາເບິ່ງສາຍຕົວນີ້ມັນຕໍ່ແນວໃດ ກໍກັນອັນວ່າຕໍ່ເປັນສາຍຕົວດຽວ ແລ້ວເຮົາເອົາລຽນກັນ ຈະໄດ້ A ໄປ B ເອົາເທົ່າໃດ ຈະໄດ້ເປັນ 6 ໂອມ ອັນວ່າ ລຽນໃສ່